ໃນວັນທີ 25 ມິຖຸນາ 2024 ນີ້ ໄດ້ມີພິທີປະດັບຫຼຽນໄຊແຮງງານຊັ້ນສາມ ໃຫ້ທ່ານ ຟາມ ວັນ ກຽນ ຫົວໜ້າຫ້ອງການຜູ້ຕາງໜ້າສຳນັກຂ່າວສານຫວຽດນາມ ປະຈຳ ສປປ ລາວ ທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນການປະຕິບັດໜ້າທີ່ໂຄສະນາເຜີຍແຜ່ຂໍ້ມູນຂ່າວສານເຫດການສຳຄັນຕ່າງໆ ຢູ່ ສປປ ລາວ ໃຫ້ຊາວຫວຽດນາມ ກໍຄືສັງຄົມໄດ້ຮັບຮູ້ ຕະຫຼອດໄລຍະປີ 2019 ເຖິງປັດຈຸບັນ ໄດ້ຮັບຜົນສຳເລັດໃນຫຼາຍດ້ານ. ໃນໂອກາດນີ້, ທ່ານ ຄຳເຜີຍ ພິລາພາ ຜູ້ອຳນວຍການໃຫຍ່ສຳນັກຂ່າວສານປະເທດລາວ ໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວວຽກງານສື່ມວນຊົນຢູ່ ສປປ ລາວ ຂອງທ່ານ ຟາມ ວັນ ກຽນ ໃນແຕ່ລະສະໄໝ, ນັບແຕ່ສະໄໝທີ 1 ເລີ່ມແຕ່ເດືອນມັງກອນປີ 2008 ຫາເດືອນມັງກອນປີ 2011, ສະໄໝທີ 2 ເລີ່ມແຕ່ເດືອນທັນວາປີ 2014 ຫາເດືອນກັນຍາ 2019 ແລະ ສະໄໝທີ 3 ເລີ່ມແຕ່ເດືອນສິງຫາ 2019 ເຖິງປັດຈຸບັນ, ເຊິ່ງເປັນເວລາກວ່າ 14 ປີ ທີ່ປະຕິບັດໜ້າທີ່ຢູ່ ສປປ ລາວ. ທ່ານ ຟາມ ວັນ ກຽນ ໄດ້ຊຸກຍູ້ສົ່ງເສີມໂຄສະນາການພັດທະນາເສດຖະກິດສັງຄົມຂອງລາວ, ການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ, ການຄ້າ, ການລົງທຶນຂອງຫວຽດນາມຢູ່ລາວ, ເຊິ່ງສາມາດຜະລິດຂ່າວ ແລະ ບົດໄດ້ຫຼາຍພັນຂ່າວ, ຫຼາຍພັນບົດ, ລວມເຖິງສາລະຄະດີ, ຮູບພາບ. ໃນນັ້ນຫຼາຍພັນຂ່າວ, ຫຼາຍພັນຮູບພາບ ກ່ຽວກັບສະພາບເສດຖະກິດ, ການເມືອງ, ວັດທະນະທຳສັງຄົມຂອງລາວ ແລະ ການຮ່ວມມືຂອງລາວກັບບັນດາປະເທດອື່ນໆ ໄດ້ສົ່ງໄປອອກຂ່າວຢູ່ ສສ ຫວຽດນາມ, ເຊິ່ງສ່ອງແສງໃຫ້ເຫັນແຈ້ງ ແລະ ມີຊີວິດຊີວາກ່ຽວກັບສາຍພົວພັນພິເສດລະຫວ່າງສອງຊາດລາວ-ຫວຽດນາມ. ນອກນີ້ຍັງມີຫຼາຍພັນຂ່າວ, ບົດ, ຮູບພາບ ແລະ ສາລະຄະດີໂທລະພາບ ກ່ຽວກັບຄວາມສາມາດບົ່ມຊ້ອນໃນການພັດທະນາເສດຖະກິດຂອງລາວຢູ່ໃນທຸກຂົງເຂດ, ໂດຍສະເພາະຂົງເຂດການທ່ອງທ່ຽວ ແລະ ກະສິກຳ, ເປັນຕົ້ນກ່ຽວກັບສະຖານທີ່ທ່ອງທ່ຽວທີ່ມີຊື່ສຽງ, ບັນດາຕົວແບບການພັດທະນາການທ່ອງທ່ຽວທີ່ດີ ຕິດພັນກັບການພັດທະນາແບບຍືນຍົງຂອງລາວ ຫຼື ກ່ຽວກັບຮູບແບບການສ້າງເສດຖະກິດແບບມີຫົວຄິດປະດິດສ້າງ ແລະ ມີປະສິດທິຜົນຂອງລາວເຮົາ ກໍໄດ້ສົ່ງໄປອອກຂ່າວຢູ່ຫວຽດນາມເຊັ່ນດຽວກັນ. ທ່ານ ຟາມ ວັນ ກຽນ ໄດ້ປະຕິບັດໜ້າທີ່ເປັນຂົວຕໍ່ໃຫ້ແກ່ການພົວພັນລະຫວ່າງສອງສຳນັກຂ່າວສານຂອງສອງປະເທດ, ໄດ້ຊ່ວຍບັນດາຄະນະຜູ້ແທນສຳນັກຂ່າວສານຫວຽດນາມມາຢ້ຽມຢາມ ແລະ ເຮັດວຽກຢູ່ລາວ ແລະ ບັນດາຄະນະຜູ້ແທນສຳນັກຂ່າວສານປະເທດລາວໄປຢ້ຽມຢາມ, ເຮັດວຽກ ແລະ ຮ່ຳຮຽນຢູ່ຫວຽດນາມ, ທັງໄດ້ຊ່ວຍຄະນະເຕັກນິກຂອງສຳນັກຂ່າວສານຫວຽດນາມມາຕິດຕັ້ງເຄື່ອງອຸປະກອນ, ສ້າງເວັບໄຊ, ຊ່ວຍເຫຼືອສຳນັກຂ່າວສານປະເທດລາວ, ຊ່ວຍເຫຼືອດ້ານອິນເຕີເນັດ, ຝຶກອົບຮົມການຂຽນຂ່າວ, ຂຽນບົດ ແລະ ຖ່າຍພາບນິ່ງ, ວິດີໂອ ແລະ ການຕັດຕໍ່ຢູ່ຫວຽດນາມໃຫ້ແກ່ສຳນັກຂ່າວສານປະເທດລາວຫຼາຍຄັ້ງ. ທ່ານ ຄຳເຜີຍ ພິລາພາ ຍັງໃຫ້ຮູ້ຕື່ມວ່າ, ຄຽງຄູ່ກັບການເຮັດວຽກງານເປັນຂົວຕໍ່ການພົວພັນລະຫວ່າງສຳນັກຂ່າວສານປະເທດລາວ ແລະ ສຳນັກຂ່າວສານຫວຽດນາມແລ້ວ, ທ່ານ ຟາມ ວັນ ກຽນ ຍັງມີການພົວພັນທີ່ດີກັບບັນດາອົງການສື່ມວນຊົນຂອງລາວ ແລະ ໄດ້ປະກອບສ່ວນຊ່ວຍເຫຼືອສື່ມວນຊົນລາວພັດທະນາແບບຍືນຍົງ, ມີການພົວພັນທີ່ດີກັບບັນດາກະຊວງ, ຂະແໜງການອື່ນໆ ແລະ ທ້ອງຖິ່ນຢູ່ລາວ, ໂດຍສະເພາະໄດ້ສ້າງຜົນງານປະກອບສ່ວນໃຫ້ແກ່ການພົວພັນລະຫວ່າງສຳນັກຂ່າວສານປະເທດລາວ ແລະ ສຳນັກຂ່າວສານຫວຽດນາມ ແລະ ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ໄດ້ຮັບການພັດທະນາຂຶ້ນໄປເລື້ອຍໆ, ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ ປະດັບຫຼຽນໄຊດັ່ງກ່າວ ໂດຍທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີບັນດາຫົວໜ້າກົມ, ຮອງກົມ ອ້ອມຂ້າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຫົວໜ້າອົງການສື່ຫຼັກຂອງລາວ, ຜູ້ຕາງໜ້າອົງການສື່ມວນຊົນຫວຽດນາມປະຈຳລາວ ແລະ ຜູ້ຕາງໜ້າຈາກກະຊວງທີ່ກ່ຽວຂ້ອງ, ຈາກສະຖານທູດຫວຽດນາມປະຈຳລາວເຂົ້າຮ່ວມ.